ໄປ ເລີ່ມເຂົ້າປ່າກັນເລີຍ. ອັນນີ້ ນີ້ ເຫັນບໍ່ນີ້ ເຂົາເຈົ້າມາລັກຂົນນົກຢູ່ນີ້ ເຫັນບໍ່ນີ້ ພີ່ນ້ອງນີ້ ນີ້ ນາຍພານເຂົານີ້ ເຂົາໄດ້ຫຼາຍເຕີບໄດ໋ພີ່ນ້ອງ ເຫັນບໍ່ນີ້ ຂົນສະໝົດນີ້ ນີ້ ນົກນ້ອຍນະພີ່ນ້ອງ ເຂົາກໍດັກນົກແບບຄືເບົາຈັນນີ້ລະ ນັ້ນ ຖ້າມື້ວານມື້ຊືນນີ້ນະ. ຫຼັງນີ້ຖືກເສັດລຽບຮ້ອຍ ຫຼັງນີ້ຖືກເສັດລຽບຮ້ອຍ ໃສ່ກັບບໍ່ທັນໝົດເທື່ອນະພີ່ນ້ອງເອີຍ. ໂອ້ ຄືວ່າໄວຂະໜາດເລີຍນີ້. ໃສ່ນົກກໍບໍ່ໄດ້ກິນດອກ ໃສ່ໜູບໍ່ໄດ້ກິນ ໂທໃສ່ນົກພີ່ນ້ອງ ໝານໆ ໂຕແລກແຮ່ງໝານເດີ. ເກັບ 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 ຂໍອະນຸຍາດເກັບ ນີ້ ຍົກຂຶ້ນປຶ້ມ ນີ້ ຖືກແລ້ວ ຫຼັງທີສາມ ຫຼັງທີສາມ ເອີຍ ມາແລ້ວ ມາແລ້ວ ຫຼັງສາມເຮົານະ ນີ້ ໝານເຊີຍ ໝານເຊີຍ ນີ້ ຫຼັງທີສາມ ເກັບ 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 ເກັບ. ສະບາຍດີ ສະບາຍດີພີ່ນ້ອງ ເບົາຈັນມາດັກນົກເດີພີ່ນ້ອງ ມາເຂົ້າປ່າຄົນດຽວພີ່ນ້ອງ. ໂອ້ ປ່າດົງເລິກເຕີບພີ່ນ້ອງເອີຍ ຄົນດຽວກໍບໍ່ກ້າເຂົ້າໄປເລິກໆນະ ກໍບໍ່ມີຫຍັງດອກ ບໍ່ມີກໍແຕ່ວ່າບໍ່ຢາກໄປ ໃສ່ຢູ່ລຽບໆນີ້ພີ່ນ້ອງ. ມາໝາຍໃໝ່ ໝາຍໃໝ່ ຈຸດໃໝ່ ຢູ່ຈຸດທາງໜ້າບ່ອນໃສ່ຫຼັງໜຶ່ງນະ ແມ່ນເຂົາເຈົ້າກໍມາໃສ່ຄືເບົາຈັນ ຂົນນົກສະຢູ່ແຖວນັ້ນ ເຂົາລົກໆໆກັນນະພີ່ນ້ອງ. ກໍເບົາຈັນກໍໃສ່ຢູ່ ແນວເດ ຕອນໃສ່ກໍຊິບໍ່ໄດ້ຖ່າຍໃຫ້ເບິ່ງເນາະພີ່ນ້ອງເນາະ ແລ້ວກໍຈະພາພີ່ນ້ອງລຸ້ນຢາມບາດດຽວເລີຍເນາະພີ່ນ້ອງເອີຍ. ກໍເບິ່ງນຳກັນ ຈະຂໍອະນຸຍາດໃສ່ກ່ອນ ຫາກໍໄດ້ໃສ່ກັບແຕ່ 10 ຫຼັງ ຍັງມີ 10 ປາຍຫຼັງຍັງບໍ່ໄດ້ໃສ່ພີ່ນ້ອງ. ເອົາ ຂໍອະນຸຍາດໃສ່ກ່ອນເດີ ຈັ່ງຈະຖ່າຍຕອນຢາມເລີຍພີ່ນ້ອງເອີຍ. ເບິ່ງປ່າຮົກແທ້ຮົກວ່າ ຈັນກໍຈະໃສ່ຫຼັງໜຶ່ງໃຫ້ພີ່ນ້ອງເບິ່ງກ່ອນເດີ ໃສ່ແຕ່ຫຼັງດຽວນີ້ແຫຼະພີ່ນ້ອງເອີຍ. ໂອ້ ກ່ອນຈະໃສ່ນະ ຕ້ອງເຮັດແບບນີ້ເດີພີ່ນ້ອງ. ເຮັດແບບນີ້ນະ. ນີ້ ເຮັດປະມານນີ້ ປະມານນີ້ ເອົາລອງ ລອງໜ້ອຍ ນີ້ກົດເນາະ. ຕົວນີ້ລະ ນີ້ ປະມານນີ້ພີ່ນ້ອງ ນີ້ ໃສ່ແນວນີ້ ເຫຍື່ອເຮົາກໍຢູ່ນີ້ລະ. ແຖວນີ້ນີ້ມີນົກກົດຫຼາຍເດີ ປີກາຍກໍເບົາຈັນມາເທື່ອສອງສາມເທື່ອ ນົກກົດໄດ້ຫຼາຍເດ້ ແຕ່ວ່າເຮົາໃສ່ຕົວນີ້ ນົກກົດສ່ວນຫຼາຍບໍ່ເຂົ້າພີ່ນ້ອງ. ນົກກົດບໍ່ເຂົ້າເດີ ມີແຕ່ນົກນ້ອຍ. ນີ້ ປະມານນີ້ແຫຼະ. ໄປໃສ່ກ່ອນ ປານນີ້ນະ. ມີແຕ່ຫຼັງດຽວນີ້ນະ ຈະຣີວິວແຕ່ຫຼັງດຽວນີ້ໃຫ້ເບິ່ງເດີ. ຫຼັງນີ້ໝານແນ່ນອນເດີ. ໂອເຄ ຈັ່ງໃດບໍ່ໜຶ່ງມາລຸ້ນເບິ່ງພີ່ນ້ອງ. ໂອເຄເລີຍ ຫຼັງນີ້ນະ ບໍ່ພາດພີ່ນ້ອງ ລຽບຮ້ອຍຫຼັງນີ້ນະ. ຈັ່ງໃດບໍ່ໜຶ່ງພາມາລຸ້ນ ຮັບຊົມນຳກັນເລີຍ. ສຸດຍອດເດີ ສຸດຍອດ. ຫຼັງນີ້ຖືກເສັດລຽບຮ້ອຍ ຫຼັງນີ້ຖືກເສັດລຽບຮ້ອຍ ໃສ່ກັບບໍ່ທັນໝົດເທື່ອນະພີ່ນ້ອງເອີຍ. ໂອ້ ຄືວ່າໄວຂະໜາດເລີຍ. ໃສ່ນົກກໍບໍ່ໄດ້ກິນດອກ ໃສ່ໜູບໍ່ໄດ້ກິນ ໂທໃສ່ນົກພີ່ນ້ອງ ໝານໆ ໂຕແລກແຮ່ງໝານເດີ. ເກັບ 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 ຂໍອະນຸຍາດເກັບ ນີ້ ຍົກຂຶ້ນປຶ້ມ ນີ້ ນົກໂຄແດງ ນີ້ ງາມໆຢູ່ພີ່ນ້ອງ. ຂໍອະນຸຍາດເກັບກ່ອນພີ່ນ້ອງ ໂຕແລກແຮ່ງໝານ. ກັບເຮົາຍັງມີເຈັດແປດຫຼັງພຸ້ນນະ ບໍ່ໝົດນະພີ່ນ້ອງ ບໍ່ມີບ່ອນໃສ່. ສະບາຍດີ ສະບາຍດີພີ່ນ້ອງ ຕອນນີ້ກໍໄດ້ເວລາອອກມາຢາມເຫວນົກແລ້ວເດີພີ່ນ້ອງເອີຍ. ຕອນຮອບນີ້ແມ່ນມາແລ້ວກໍເກັບເລີຍ. ດຽວນີ້ປະມານ 12 ໂມງປາຍ ບ່າຍໆນີ້ລະພີ່ນ້ອງ ກໍຮອດ 1 ໂມງຍ່າງລະ ກໍເກັບເລີຍ. ມື້ເຊົ້າກໍໄດ້ນົກຕົວດຽວ ໃສ່ບໍ່ທັນໝົດ ແລ້ວກໍເກັບ ແລ້ວກໍເມືອບ່າວຈັນຄາເຟ່ ແລ້ວໄປກັບເຮືອນ ແລ້ວກໍບາດນີ້ຈະມາເກັບໃໝ່ພີ່ນ້ອງເອີຍ ເກັບແລ້ວເກັບໃສ່ຖົງເລີຍ ວ່າຈະໄດ້ໂຕຈັກແຕ້ມກໍໄປເບິ່ງນຳກັນ. ແຕ່ວ່າມາໝາຍນີ້ນະ ມາຈຸດນີ້ນະ ຮອບກ່ອນມານະ ຖືວ່າຍັງບໍ່ມີຄົນ ມາຮອບນີ້ນີ້ ບ່າວຈັນເຫັນເຂົາເຈົ້າກໍມາດັກອັນນ່າ ລົງນົກຄືບ່າວຈັນຢູ່ແຖວນັ້ນ ບ່າວຈັນເຫັນແລ້ວກໍເຂົາມາຫຼົກຂົນຢູ່ແຖວນີ້. ຈັ່ງນັ້ນຈະໄປຖ່າຍເບິ່ງ ໄປພີ່ນ້ອງ ນາຍພານເພິ່ນມາກ່ອນແລ້ວ ບາດນີ້ຈະຖືກບໍ່ຖືກບໍ່ ຢູ່ໃສ່ຢູ່ນີ້ຫຼັງດຽວ ວ່າຈະໃສ່ຢູ່ແຖວນີ້ແຫຼະພີ່ນ້ອງ ໃສ່ກ້ຽວໄປຢູ່ພຸ້ນ ແຕ່ວ່າມີນາຍພານມາແລ້ວກໍບ່າວຈັນກໍເລີຍໄປໃສ່ໄປຢູ່ພຸ້ນ ບາດນີ້ນະ ໄປກົງກັນຂ້າມພຸ້ນລະ. ໄປ ຍັງມີຫຼັງດຽວໃສ່ຢູ່ນີ້ຊື່ໆ ຈະພາພີ່ນ້ອງໄປເບິ່ງ. ໄປ ເລີ່ມເຂົ້າປ່າກັນເລີຍ. ອັນນີ້ ນີ້ ເຫັນບໍ່ນີ້ ເຂົາເຈົ້າມາຫຼົກຂົນນົກຢູ່ນີ້ ເຫັນບໍ່ນີ້ພີ່ນ້ອງນີ້ ນີ້ ນາຍພານເຂົານີ້ ເຂົາໄດ້ຫຼາຍເຕີບໄດ໋ພີ່ນ້ອງ ເຫັນບໍ່ນີ້ ຂົນສະໝົດນີ້ ນີ້ ນົກນ້ອຍນະພີ່ນ້ອງ ເຂົາກໍດັກນົກແບບຄືບ່າວຈັນນີ້ລະ ນັ້ນ. ຖ້າມື້ວານມື້ຊືນນີ້ນະ ນີ້ ເຂົາໃສ່ຢູ່ບ່ອນນີ້ນີ້ພີ່ນ້ອງເອີຍ ບ່າວຈັນຈຶ່ງຮູ້ວ່າເຂົາຊິມາໃສ່ລອງຢູ່ນີ້ນະ ນີ້ ຢູ່ນີ້ຫັ້ນ ເຂົາໃສ່ອັນນ່າ ບ່ອນນີ້ຫັ້ນນີ້ ເຂົາໃສ່ຢູ່ນີ້. ເມື່ອກ່ອນບ່າວຈັນບໍ່ໄດ້ໃສ່ນະ ໃສ່ແບບດຽວກັນພີ່ນ້ອງ ເຂົາກໍດັກລອງ ແຕ່ບ່າວຈັນໃສ່ໄວ້ຫຼັງໜຶ່ງນະ ພາພີ່ນ້ອງໄປເບິ່ງກ່ອນ ໃສ່ຢູ່ໃນພຸ້ນລະ ນັ້ນບໍ່ຖືກແມ່ນບໍ່ ນີ້ ເພາະວ່າເຂົາມາດັກກ່ອນແລ້ວພີ່ນ້ອງ ນີ້ໆໆ ຫຼັງດຽວນີ້ແຫຼະນະ ບໍ່ລັນຊ້ຳພີ່ນ້ອງ ອັນນີ້ ເຫຍື່ອກໍຍັງບໍ່ຕາຍພີ່ນ້ອງເອີຍ ໂອ້ ຍັງດີໆຢູ່. ຢູ່ນີ້ເຂົາກໍມາໃສ່ນີ້ ເຫັນບໍ່ ເຮັດແບບຄືບ່າວຈັນເສີຍ ນີ້ໆໆ ເຂົາເຮັດແນວນີ້ພີ່ນ້ອງນີ້ ອັນນີ້ກໍເຮັດແນວນີ້ນີ້ ຊຸບຢູ່ນີ້ນີ້. ອໍ ໄປ ບ່າວຈັນຈະພາພີ່ນ້ອງໄປປາຍນາຕົ້ນໝາກພ້າວພຸ້ນລະນີ້ ຟາກກົງກັນຂ້າມປ່າໄມ້ໃຫຍ່ໆ ສູງໆ ພຸ້ນລະ ບໍ່ຮອດອີກ ເພິ່ນຈັ່ງຈະຖ່າຍໃຫ້ເດີພີ່ນ້ອງເດີ ແລະໃສ່ຢູ່ຫັ້ນຫຼັງໜຶ່ງ ຈັກຊິຖືກບໍ່ຖືກ ໄປເບິ່ງນຳກັນເນາະພີ່ນ້ອງເນາະ. ໃສ່ຢູ່ນີ້ຫຼັງໜຶ່ງກໍບໍ່ຖືກແລ້ວພີ່ນ້ອງ ນີ້ ໂອ້ ນີ້ ເຫຍື່ອກໍຍັງດີຢູ່ນີ້ ນັ້ນໆ ຍັງເຕັງໆຢູ່. ຖືກແລ້ວ ຫຼັງທີສາມ ຫຼັງທີສາມ ເອີຍ ມາແລ້ວ ມາແລ້ວ ຫຼັງສາມເຮົານະ ນີ້ ໝານເສີຍ ໝານເສີຍ ນີ້ ຫຼັງທີສາມ ເກັບ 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 ໝົດກໍພໍດີຂຶ້ນ ໄປລຸ້ນຫຼັງທີສີ່ຢູ່ທາງໜ້ານີ້ລະ ນີ້ ບ່ອນນີ້ຮະ ບໍ່ຮູ້ວ່າປີນີ້ຈະໝານບໍ່. ໂອ້ຍ ກັບລັນຢູ່ ໂອ້ຍ ພີ່ນ້ອງເອີຍ ກັບລັນ ລັນບໍ່ຖືກວ່າ ເອີຍ ລັນໄດ້ຈັ່ງໃດເນາະ ລັນບໍ່ຕິດ. ໂອ້ຍ ແມ່ນໆ ພີ່ນ້ອງ ແມງອັນນີ້ມັນກິນນີ້ ຫັ້ນ ແມງອັນນີ້ພີ່ນ້ອງເອີຍ ເຮີ້ຍ ປ່ອຍໄປ ປ່ອຍໄປ ໄປ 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 ມັນຖືກເຮັດຫຍັງ ອັນນີ້ເຮົາບໍ່ເອົາດອກ ແບບນີ້ນະນີ້ ໄປແລ້ວພີ່ນ້ອງເອີຍ. ໃສ່ຢູ່ບ່ອນນີ້ຫຼັງໜຶ່ງ ໃສ່ຢູ່ເທິງຫັ້ນຫຼັງໜຶ່ງ ແລ້ວເກັບເອົາກ່ອນພີ່ນ້ອງ ແລ້ວກໍຈຶ່ງຈະເຂົ້າໄປຢູ່ໃນນີ້ ຢູ່ໃນນີ້ຊິໃສ່ຫຼາຍຫຼັງຢູ່ພີ່ນ້ອງ ຢູ່ໃນນີ້ນະ ຖືກບໍ່ຫຼັງນີ້ກໍ ໂອ້ ຫຼັງນັ້ນນະບໍ່ລັນໄວ້ ຍັງກາງຢູ່ ໄປເບິ່ງຕົວນີ້ກ່ອນ. ປ່າຮົກແທ້ຮົກວ່າພີ່ນ້ອງ ບໍ່ຊ່າງໄປເລີຍ ໄປຍາກເບິ່ງແມ ບ່າວຈັນບຸແທ້ບຸວ່າໄດ໋ ລັນບໍ່ຫຼັງນີ້ ໂອ້ ລັນຢູ່ເດ້ ໂອ້ ບໍ່ລັນພີ່ນ້ອງເອີຍ ໄປໃສເນາະ ຄິດວ່ານະ ໂອ້ ລັນ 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 ລັນບໍ່ຖືກ ໂອ້ ເສຍດາຍວ່າ ນະ ລັນບໍ່ຖືກຊ້ຳພີ່ນ້ອງ. ຫຼັງນີ້ນະ ຢູ່ແຄມຄອງເປັນຫຍັງວະ ມັນບໍ່ລັນວະ ນົກບໍ່ເຫັນວະ. ໄປ ເຂົ້າໄປຢູ່ນີ້ບາດນີ້ ຊິໄດ້ຢູ່ບໍ່ ນົກສີ່ຫ້າໂຕນະ ສອງສາມໂຕນະ. ໂອ້ ຫຼັງນີ້ນີ້ ບ່ອນເສັ້ນທາງເຮົາເຂົ້າລະມັນ ເຮົາຖາງຫຍ້າ ນົກບໍ່ມາພີ່ນ້ອງ ຢູ່ຄືເກົ່າບໍ່ລັນນະ. ເມື່ອກ່ອນມາກໍບໍ່ລັນຫຼັງນີ້ນະ ດຽວນີ້ມາກໍບໍ່ລັນ ມົດກຳລັງຂຶ້ນລະ. ໄປ ໄປຕໍ່ ຍັງມີຫຼາຍຫຼັງຢູ່. ຫຼັງນັ້ນກໍບໍ່ລັ່ນ ເມື່ອກ່ອນນີ້ລັ່ນໄດ໋. ເບິ່ງຫຼັງນີ້ດູ. ອ້າ ນົກໄປທາງໃດສູ? ຫຼັງນີ້ກໍບໍ່ລັ່ນພີ່ນ້ອງເອີຍ. ໂອ້ ນົກບໍ່ຢູ່ເລີຍເດີພີ່ນ້ອງ. ນົກຮູ້ລະ ມັນບໍ່ມາລະ. ຄັນວ່າເຮົາໃສ່ໂຕນີ້ບໍ່ຖືກ ບ່າວຈັນ ບາດໜ້າບ່າວຈັນຈະໃສ່ອັນນ່າ ກັບເຫຼັກເອົາເດີ ເພາະວ່າໂຕນີ້ມັນຢາກຮູ້ລະ. ເອີຍ ຫຼັງນີ້ກໍບໍ່ຖືກ ເມື່ອກ່ອນນະຖືກດີ ດຽວນີ້ນະບໍ່ຖືກ. ບໍ່ເປັນຫຍັງ ບໍ່ຖືກກໍເກັບ ເກັບ ເກັບ ເກັບກັບ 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 ນີ້ນະ ເກັບ. ຮອບນີ້ບໍ່ໝານກໍຮອບໜ້າຈະໝານ ບໍ່ເປັນຫຍັງໃດ໋. ເຫຍື່ອຍັງບໍ່ທັນຕາຍດີ ແຕ່ວ່າບໍ່ໄດ້ລະ ບາດໜ້າມາໃສ່ໃໝ່ພີ່ນ້ອງເອີຍ. ໄປຕໍ່ ໄປຕໍ່ ມື້ໜ້າເອົາກັບເຫຼັກມາ ມື້ໜ້ານະ. ຫຼັງນັ້ນຖືກບໍ່ ຫຼັງນັ້ນນະ? ໂອ້ ຫຼັງນັ້ນກໍເຫັນແລ້ວບໍ່ຖືກ. ໂອ້ ຫຼັງນີ້ກໍບໍ່ຖືກພີ່ນ້ອງເອີຍ. ອ້າ ນົກໄປທາງໃດນໍພີ່ນ້ອງ? ຍັງຢູ່ຊື່ໆໝົດພີ່ນ້ອງ. ໂອ້ຍ ໂອ້ ມື້ນີ້ນີ້ຊິບໍ່ໝານລະບໍ່? ມາ ບໍ່ໝານກໍບໍ່ເປັນຫຍັງ ເອົາມື້ໃໝ່. ນີ້ ຫຼັງນີ້ກໍບໍ່ຖືກແລ້ວ. ມື້ເຊົ້າຫຼັງນີ້ຖືກ ນົກທອງແດງ ນົກນີ້ ເຫຍື່ອຍັງບໍ່ຕາຍ ເບິ່ງແມ ພີ່ນ້ອງເອີຍ. ອໍ ບຸປ່າເມື່ອຍແລ້ວລະບໍ່ມື້ນີ້ນະ? ຄືຫຼັງນີ້ກໍບໍ່ຖືກໝົດ ຫຼັງນີ້ກໍບໍ່ຖືກ. ໂອ້ຍ ຢູ່ຊື່ໆ ນີ້ ນົກກົດນະເນາະ ນົກກົກນັ້ນຢູ່ໃນພຸ້ນ. ນີ້ ມື້ໜ້າຕ້ອງເອົາກັບເຫຼັກມາວາງນົກກົດເອົາ ພີ່ນ້ອງເອີຍ. ໄປ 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 ຫາກໍໄດ້ນົກໂຕດຽວ. ໂອ້ຍ ນົກກົດ ບຸປ່າດົງປ່າເລິກຊື່ໆບໍ່? ຫຼັງນີ້ກໍບໍ່ລັ່ນ ເຫັນບໍ່? ຫຼັງນີ້ກໍບໍ່ໝານ. ອໍ ນົກໄປທາງໃດໝົດພີ່ນ້ອງ? ໄປຕໍ່ ໄປຕໍ່ ກັບກໍຈະໝົດມາແລ້ວລະ. ໂອ້ໂທ້ ນັ້ນ ຫຼັງນີ້ກໍບໍ່ຖືກ. ໂອ້ ບໍ່ມີນົກບໍ່ພີ່ນ້ອງ? ນົກໄປທາງໃດໝົດວະ? ນີ້ຫຼັງນີ້ ກັບບ່າວຈັນຈະໝົດແລ້ວ ໄດ້ແຕ່ນົກໂຕດຽວ. ໃນຫຼັງຣີວິວນີ້ເບິ່ງດູ. ໂອ້ ຫຼັງຣີວິວກໍບໍ່ຖືກພີ່ນ້ອງເອີຍ. ນະ ຫຼັງນີ້ລະບ່າວຈັນຣີວິວຫັ້ນນະ ຍັງຢູ່ຄືເກົ່າ. ຫຼັງທາງຂ້າງນີ້ດູ ຫຼັງທາງຂ້າງໂທພີຊີກໍ ນັ້ນ ບໍ່ລັ່ນ. ເກັບ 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 ອາຈານຂໍອະນຸຍາດເກັບກັບກ່ອນ ບາດນີ້ມັນມີຢູ່ແຖວນີ້ຫຼາຍຫຼັງພີ່ນ້ອງ ບໍ່ເຫັນຖືກຈັກຫຼັງເລີຍ. ໂຕໃດຖືກຈຶ່ງຈະຖ່າຍໃຫ້ ໂຕໃດບໍ່ຖືກເລີຍຊິບໍ່ໄດ້ຖ່າຍເດີ. ສະບາຍດີພີ່ນ້ອງ. ໂອ້ ເມື່ອຍ ເມື່ອຍຫຼາຍ ຢາມລອງນົກຮອບນີ້ນີ້ ບໍ່ໝານເລີຍ ໄດ້ແຕ່ນົກສອງຕົວພີ່ນ້ອງເອີຍ. ໂອ້ ໃສ່ກັບ 20 ປາຍນີ້ ນົກສອງແຕ້ມ ສອງແຕ້ມ ສອງແຕ້ມ ພໍໄດ້ປີ້ງຢູ່ນີ້ເນາະ. ໜູມື້ເຊົ້າກໍບໍ່ໄດ້ ໄດ້ນົກແຕ່ສອງໂຕ ລັ່ນປະມານສີ່ຫ້າຫຼັງ ບໍ່ຖືກພີ່ນ້ອງ. ກໍບໍ່ເປັນຫຍັງ ມື້ໜ້າເອົາໃໝ່. ຕົ້ມນົກນະພໍໄດ້ກິນຢູ່ ໄດ້ໜ້ອຍກໍເອົາໜ້ອຍ ໄດ້ຫຼາຍເອົາຫຼາຍພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍ ບ່າວຈັນກໍຝາກເປັນກຳລັງໃຈແດ່ເດີ. ກັບກ່ອນພີ່ນ້ອງ ພົບກັນໃນໂອກາດໜ້າ ຫຼືຄລິບໜ້າ. ສຳລັບຄລິບນີ້ກໍຂອບໃຈເຂົ້າມາຮັບຊົມ ບາຍບາຍ ຫວັດດີຄັບ. ຢາກກິນນ້ຳເດ້ ໃສ່ຖົງ ໄປ ລຸຍ ກັບເຮືອນ.